ຕຸກກະຕານະ ຮ້ານຢູ່ນີ້ນະ ຮັກຫຼາຍ ເອົາກັບບ້ານໄດ້ບໍ່ນີ້ນະ? ຊານົມໄຕ້ຫວັນ. ແທນ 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 ເຈີກັນອີກແລ້ວກັບກິ ຄິງອົງ. ມື້ນີ້ເຮົາກໍມາຢູ່ທີ່ ມສ ງານທາງຫຼັງເຮົານີ້ເນາະ, ຢູ່ງານທາງຫຼັງເຮົານີ້ເປັນຂອງຄະນະອັກສອນສາດ. ມື້ວານນີ້ໄປແລ້ວເນາະ ຂອງເສດຖະສາດ ແລະ ບໍລິຫານທຸລະກິດເນາະ, ມື້ວານເຮົາໄປ. ແລະ ມື້ນີ້ເຮົາໄດ້ຍິນຂ່າວວ່າອັກສອນສາດກໍມາຈັດ ມັນເປັນງານແບບຕະຫຼາດນັດນະ ຂອງນັກສຶກສານະ ມາເຮັດກິດຈະກຳ. ສະນັ້ນມື້ນີ້ພິທີກອນມາເບິ່ງນີ້ນະ ຢາກຮູ້ວ່າສາວອັກສອນສາດກັບສາວເສດຖະສາດ ສາວຄະນະໃດມີຫຼາຍກວ່າກັນ ໜ້າຮັກ ໜ້າຮັກຄົນລະແບບແນ່ນອນເນາະ ອາດຈະໜ້າຮັກ ແລ້ວແຕ່ຜູ້ຊົມຕັດສິນໃຈຊະ ເລື່ອງຄວາມໜ້າຮັກ ເລື່ອງຄວາມ ແຕ່ຂໍວ່າ ຂໍໃຫ້ມີສາວໆ ໃຫ້ກິໄດ້ເບິ່ງໃຫ້ຊື່ນໃຈແດ່ ມາເພາະວ່າຈຸດປະສົງກະຢ່າງດຽວຫັ້ນແຫຼະ. ແຕ່ກ່ອນອື່ນກ່ອນຊິໄປເນາະ ຢາກຮູ້ວ່າໜ້າງານຂອງຄະນະອັກສອນສາດຈະເປັນຈັ່ງໃດ ຢ່າລືມກົດໄລ ຊັບສະໄຄຣບ໌ ແລະ ກົດກະດິ່ງ ເພື່ອຈະບໍ່ໄດ້ພາດຄລິບໃໝ່ໆຂອງພວກເຮົາເນາະ. ແລະ ຕອນນີ້ນຳພວກເຮົາມາເບິ່ງ ຢ່າລືມອີກໜຶ່ງ ທາງເຮົາເນາະ ຄ້າຍເຮົາກໍຄື King Out Media ເນາະ ຍັງຮັບງານຖ່າຍທຳ ຕັດຕໍ່ວິດີໂອ ຖ່າຍຮູບ ອອກແບບກຣາຟິກເນາະ ຮັບສອນເລື່ອງການຖ່າຍທຳ ຕັດຕໍ່ນີ້ເນາະ ຕິດຕໍ່ພວກເຮົາໄດ້ເນາະ ມີຄົບເລີຍ ບໍ່ວ່າຈະປ້າຍແບນເນີ ອອກສື່ສິ່ງພິມຕ່າງໆ ເຮັດໝົດເນາະ ມາບ່ອນດຽວນີ້ ມາປຶກສາເຮົາໄດ້ ເຮົາຍິນດີໃຫ້ຄຳປຶກສາ. ຢ່າລືມເນາະ ຕິດຕໍ່ທີ່ເບີຂຶ້ນໜ້າຈໍນະຕອນນີ້ ແລະ ຕອນນີ້ເພື່ອບໍ່ຊັກຊ້າເສຍເວລາ ອ້າຍກິຢາກເຫັນສາວແລ້ວ ສາວຄະນະອັກສອນສາດຈະເປັນຈັ່ງໃດ ງາມສ່ຳໃດ ຕິດຕາມກິມາ ນຳມາ ນຳມາ. ເຂົ້າມາທຳອິດນີ້ກໍຈະເປັນ ໂອ້ ຖ້າແປບໍ່ຜິດນີ້ແມ່ນ with the friend ໂຊດາ ຄິດວ່າ what the ບໍ່ແມ່ນນະ ບໍ່ແມ່ນອັນ what the ອັນນັ້ນເນາະ ມັນເປັນ the friend ໂຊດາເນາະ. ໂອ້ ເປັນຕາກິນແທ້ອັນນີ້ນະ ກິນແລ້ວມັນຈະໄດ້ໜ້າດ້ານໆຂຶ້ນ ຍັງດ້ານບໍ່ພໍອັນນີ້ເນາະ. ກັບແດດມັນຄ່ອນຂ້າງຮ້ອນ ແດດມັນຄ່ອນຂ້າງຮ້ອນ. ສະນັ້ນພິທີກອນຊິໄປຍາວໆທີ່ມັນຮ້ອນເນາະ ມີຫຼາຍຮ້ານຢູ່ ແຕ່ວ່າພິທີກອນມາຕອນສວຍໂພດ ເຂົາກໍເລີຍຫຼົບແດດໝົດເນາະ ເບິ່ງພາກັນຫຼົບແດດໝົດເລີຍ. ຕອບມາ ຕອບມາ ໂອ້ຍ ສາວໆຢູ່ນີ້ບໍ່ແວະບໍ່ໄດ້ເນາະ ຕ້ອງໄດ້ແວະໜ້ອຍໜຶ່ງເນາະ. ເຂົ້າມາ ເຂົ້າມາ ສະບາຍດີ ສະບາຍດີ. ຮ້ານເຮົາຂາຍຫຍັງ? ຂາຍໄກ່ປອບ. ຊື່ຮ້ານ? ຊິກຊິກປອບ. ຢາກຊີມຈັກຄຳສອງຄຳໄດ້ບໍ່? ຂໍຊີມ ຊີມໄດ້ເນາະ. ງານເຮົາຈັດຈັກມື້? ຈັດຈັກມື້? ມື້ດຽວ ມື້ດຽວເດີ ຈັດມື້ນີ້ມື້ດຽວເທົ່ານັ້ນ. ມື້ນີ້ມື້ດຽວ ສະແດງວ່າຖ້າພິທີກອນມາມື້ນີ້ ສະແດງວ່າມື້ຕໍ່ໄປມັນບໍ່ມີແລ້ວເດີ. ປີໜ້າ ປີໜຶ່ງຈຶ່ງມີເທື່ອໜຶ່ງ ສະແດງວ່າມື້ນີ້ມື້ສຸດທ້າຍແລ້ວ ອົດກັນ ພິທີກອນຊິພາເບິ່ງຜູ້ສາວເອງ. ແຊບ ແຊບ ປີໜ້າຈຶ່ງມາອີກເດີ. ປີໜ້າມີບໍ່? ມີ ມີ ມີ. ຍັງຊິຢູ່ອີກບໍ່? ຢູ່ ຢູ່ ຢູ່. ຢູ່ຮອດຈັກປີ? ຢູ່ຮອດປີໜ້ານີ້ແຫຼະ. ຝາກຮ້ານເຮົາເພື່ອປີໜ້າ ໃຫ້ເຂົາເຈົ້າມາຊີມເຮົາເພື່ອປີໜ້າເນາະ. ຝາກແດ່ເດີທຸກຄົນ ແມ່ຄ້າໜ້າຮັກ ເຈີກັນເດີທີ່ຄະນະອັກສອນສາດ ພາກພາສາອັງກິດ. ໂອເຄ ມາທຸກຄົນ ຕິດຕໍ່ໄດ້ທາງໃດ? ຕິດຕໍ່ໄດ້ທາງນີ້ແຫຼະ. ເປີດວ່າເຟສບຸກໄດ້ບໍ່ລະ? ມະນີຍັດຟ້າ ສິລິຈັກ MANIYADFA. ໄປສ່ອງເບິ່ງເພິ່ນໄດ້ເນາະ ຄວາມໜ້າຮັກຂອງເພິ່ນ. ຈັ່ງໃດກໍຂອບໃຈຫຼາຍໆເດີ. ອັນນີ້ຮ້ານຫຍັງ? ຮ້ານຫຍັງ? ຊື່ຮ້ານເພິ່ນ. ໂອ້ຍ ຕຸກກະຕາໜ້າຮ້ານນີ້ເອົາໄປບ້ານໄດ້ບໍ່? ຕຸກກະຕາໜ້າຮ້ານຢູ່ນີ້ໜ້າຮັກຫຼາຍ ເອົາກັບບ້ານໄດ້ບໍ່ນີ້ນະ? ຊື່ຮ້ານເຮົາຊື່ຫຍັງ? Tree Town Cafe. ອໍ Tree Town Cafe ອອກສຽງຍາກແທ້ພີ່ວ່ານະ. ຂາຍກ່ຽວກັບ ຊານົມໄຂ່ມຸກ ແລ້ວກໍຄຸກກີ້ເຈົ້າ. ອໍ ແຊບບໍ່? ແຊບບໍ່? ແຊບຄືແມ່ຄ້າບໍ່? ໂອ້ໂຫ ຕ້ອງມາຊື້ກ່ອນ ກິນບໍ່ທັນຈຶ່ງຊິຮູ້ໂລດ. ຂໍຖາມເລື່ອງສ່ວນໂຕແດ່ໜ້ອຍໜຶ່ງ ຕອນນີ້ເຮົາຍັງໂສດຢູ່ບໍ່? ໂສດບໍ່ໂສດຂຶ້ນນຳຄົນຖາມ. ຕ້ອງໄດ້ຢູ່ດົນໆເດີ. ປີໜ້າຮ້ານເຮົາຍັງຊິຢູ່ຕໍ່ບໍ່ລະ? ຄັນບໍ່ຂາດທຶນກໍຢູ່ຕໍ່ໄດ້. ເຮົາຊິຢູ່ນີ້ຈັກປີ? 2 ປີ. ຢູ່ອີກ 3 ປີບໍ່ໄດ້ບໍ່? ບວກກໍໄດ້ ຄັນຖ້າວ່າບໍ່ຄ້າງ. ເປັນຫຍັງຕ້ອງຄ້າງ? ເປັນຫຍັງຕ້ອງຄ້າງ? ຢາກຮຽນດົນ ໆ. ຂໍສົ່ງຈັກຈອກໄດ້ບໍ່? ຢາກຂໍຊີມຮ້ານນີ້ວ່າຈະແຊບສ່ຳໃດ. ໂອ້ ແມ່ຄ້າສົ່ງໜ້າແຊບເດີ. ເຂົ້າມາໃກ້ໆ ເຂົ້າມາໃກ້ໆ. ຮ້ານຢູ່ໃສ? ຢູ່ແຄມຂອງອ້າຍ ເຂົ້າຮ່ອມໂຕການພິມ ຢູ່ ແຖວຈະອະນຸ. ໄປມາບໍ່ຖືກນີ້ ເຮົາມີໜ້າເພຈບໍ່? ໂດຍ ແມ່ນລະ ໜ້າເພຈແມ່ນພິມຕາມນີ້ເລີຍ Tree Town. ໂອ້ Tree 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 Tree. ຖ້າພິທີກອນໄປນີ້ ມີສ່ວນຫຼຸດບໍ່? ເດ້ ໃຫ້ເຈົ້າຂອງຮ້ານເພິ່ນ. ເຈົ້າຂອງຮ້ານຢູ່ໃສ? ມາໂປຣໂມດຮ້ານແດ່ໄວ. ນີ້ບໍ່ເຈົ້າຂອງຮ້ານ? ໂປຣໂມດເຕັມທີ່. ຮ້ານຕັ້ງຢູ່ໃສ? ຕິດຕໍ່ໄດ້ຈັ່ງໃດ? ຮ້ານຢູ່ບ້ານພະຈັນ ຢູ່ໃກ້ກັບຫ້ອງການບ້ານພະຈັນເລີຍ ແລ້ວກະເປີດ 9 ໂມງຫາ 10 ໂມງ. ໂອເຄ ມັນຈະມີນ້ຳ ແລ້ວກະອາຫານຕາມສັ່ງອີ່ຫຍັງຫຼາຍໆຢ່າງ. ຮ້ານງາມເດີ. ແຊບຄືແມ່ຄ້າບໍ່? ແຊບແນ່ນອນ. ພິທີກອນຂໍກິນນ້ຳເນາະ ຮ້ອນລະ ຮ້ອນລະ. ຖືວ່າຈະແຊບຕາມທີ່ແມ່ຄ້າບອກບໍ່? ອັນນີ້ບໍ່ຂົມຫຼາຍ. ມັນຄືຫຍັງ? ຊານົມໄຕ້ຫວັນ. ແຊບ ແຊບ. ແລ້ວອັນພິທີກອນຈຶ່ງມາເຊັກບິນຕາມຫຼັງເດີ ໄດ້ບໍ່? ຫຼືວ່າຈອງໂຕະໄວ້ປານນີ້ຖ້າ ແລ້ວຄ່ອຍມາເຊັກບິນເນາະ. ເຮົາຕິດໜີ້ໄວ້ກ່ອນ ຈຶ່ງໄດ້ມາຫາແມ່ຄ້າດົນໆ. ຂອບໃຈຫຼາຍໆ ຂອບໃຈຫຼາຍ. ມາເຈີຮ້ານຖັດມາລະ. ຮ້ານເຮົາຂາຍຫຍັງ? ໂປຣໂມດຮ້ານເຮົາແດ່. ຮ້ານເຮົາຂາຍຫຍັງ? ສະປາເກັດຕີ ແລ້ວກະແຊນວິດ ແລ້ວກະໂຊໂກ້ວໍ ເບິດແລ້ວ ເຫຼືອກ່ອງດຽວ. ໂປຣໂມດຮ້ານເຮົາແບບແຊບໆ ເອົາແບບແຊບໆເດີ ແບບແຊບໆ. ຕ້ອງຈັບ ຕ້ອງຈັບແລ້ວກະໂປຣໂມດ. ຈັບເລີຍ ໂປຣໂມດເລີຍ. ຖືກໃຈເນາະ ກົດໄລ ຖ້າຖືກໃຈນ້ອງ ກົດຂໍເບີໄດ້ເລີຍ. ຂໍເບີໄດ້ເລີຍ ໃຫ້ເບີອີກ ບອກເບີມາ ບອກເບີມາ. ອຸ້ຍ ເອົາແທ້ວະນີ້. ເອົ້າ ພິທີກອນບໍ່ໄດ້ເວົ້າຫຼິ້ນ ຖ້າໄດ້ກໍເອົາແລ້ວນີ້ເນາະ. ຖ້າຊື້ນ້ອງຈະໃຫ້. ຮີບມາຊື້ແລ້ວ ຜູ້ໃດເຫັນລະ ຮີບມາຊື້. ຂອບໃຈຫຼາຍໆ ຂອບໃຈຫຼາຍໆ. ແມ່ຄ້າໜ້າຮັກ ແມ່ຄ້າໜ້າຮັກເນາະ. ສັງເກດໄດ້ເລີຍເນາະ ຖ້າຮ້ານໄດ້ຂາຍດີ ເຂົາເຈົ້າຈະປິດໄວ ມາຊ້າຖືວ່າອົດ. ອັນນີ້ຮ້ານຫຍັງເນາະ? ຂໍອະນຸຍາດແດ່ເດີ. ສະບາຍດີ. ໂດຍ ຢາກໄດ້ຂໍ້ມູນຫຍັງເນາະ? ຮ້ານເຮົາຊື່ຮ້ານຫຍັງ? ຮ້ານເຮົາແມ່ນພາກສື່ສານມວນຊົນ ເຂົ້າໜຽວສຽງແຄນເຈົ້າ ເພາະວ່າບູດເຮົາຕັ້ງຢູ່ນັ້ນເນາະ. ໂອ້ ບູດຢູ່ທາງນັ້ນ ມາແນະນຳບູດໃຫ້ແດ່. ອໍ ນີ້ເປັນບ່ອນຂາຍ ຖ້າບູດຢູ່ ອັນນີ້ເປັນບູດຂອງເຮົາເນາະ. ເຮົານຳມາເບິ່ງບູດເຂົາເຈົ້າໄດ້ເລີຍເນາະ. ບູດນ້ອງໆ ວ້າວ. ອັນນີ້ເປັນໄຮໄລຂອງພາກເລີຍ ເປັນໄຮໄລຂອງພາກເລີຍຕົວນີ້. ອັນນີ້ເປັນໄຮໄລຂອງພາກເລີຍ. ແມ່ນ. ສະແດງວ່າຈຸດນີ້ເປັນຈຸດໄຮໄລ ຈຸດໃຫຍ່ທີ່ສຸດ. ແມ່ນແລ້ວ ເປັນຈຸດທີ່ໃຫຍ່ທີ່ສຸດ ໃຫ້ອັນແຂກຄົນມາແລ້ວເຂົາເຈົ້າມາ ໃຫ້ເຂົາເຈົ້າມາຖ່າຍຮູບຢູ່ໃນນີ້ເນາະ ເພາະວ່າຕົວນີ້ແມ່ນເຮົາຈະສະທ້ອນເຖິງແບບວິຖີຊີວິດຄວາມເປັນລາວ ແລ້ວກະເອກອັກທາງດ້ານຕິບເຂົ້າ ພາເຂົ້າ ແລ້ວກະແຄນຂອງເຮົາ ລວມທັງເຮົາມາອັນໂຊລວດລາຍອັນພາຍບຽງຂອງເຮົາເນາະ ລວດລາຍລາວ. ຂອບໃຈຫຼາຍໆ ຂອບໃຈຫຼາຍ. ໂອ້ ນີ້ໆໆ ງາມເນາະ ບູດງາມ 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 ບູດງາມ. ບູດຂອງເພິ່ນງາມອີ່ຫຼີເນາະ. ໂອ້ຍ ຢາກມາຢູ່ອັນນີ້ດົນໆເດ້. ໂອ້ ໂອ້ ນີ້ໆ ງາມເດ້ ນີ້ງາມເດ້. ນຳມາເລີຍ ນຳມາເລີຍ ນຳມາເລີຍ. ອັນນີ້ແມ່ນຫຍັງ? ອັນນີ້ເຂົາເອີ້ນແມ່ນຫຍັງ? ອັນນີ້ແມ່ນຫຍັງ? ອໍ ລຸດ ອໍ ຊຸດລີເຊໂຄຂອງປະກາລັງຂາວ. ໂດຍ ບໍ່ຮູ້ໃສ່ແນວນີ້ນະ ແມ່ນຈັ່ງໃດ ຢ່າຊິບອກ. ຂອບໃຈຫຼາຍໆ ຂອບໃຈຫຼາຍ. ເຮົາໄປຕໍ່ ເບິ່ງຜູ້ສາວກໍມີຫຼາຍ ເປັນຕາມາຕະຫຼອດ. ເຮົາໄປຕໍ່ ເຮົາໄປຕໍ່ ໄປຕໍ່. ຕອນນີ້ເຮົາຫຼຽວໄປຫຼຽວມາ ຄືເຫັນຊຸດຄອສເພຫຼາຍເນາະ. ເປັນຊຸດອີ່ຫຍັງເກາະ ຄົນຍີ່ປຸ່ນ ຄົນເກົາຫຼີ ອັນມັກໃສ່ນະ ຕອດຄາຄຸຕະ ຄາອິລະ ອີ່ຫຍັງວະ. ດຽວພິທີກອນຊິຍ່າງໄປເບິ່ງເນາະ. ສຳລັບບູດກະເປັນອາຫານແບບທີ່ຢູ່ຄະນະເສດຖະສາດບໍລິຫານທຸລະກິດເນາະ ຄ້າຍໆກັນ. ລົດຊາດມັນກະຄ້າຍໆກັນ ແຍກບໍ່ອອກ. ຂໍຢືມໂຕ ເຮົາຢາກຮູ້ວ່າຊຸດນີ້ແມ່ນຊຸດຫຍັງ. ສະບາຍດີ ສະບາຍດີ. ຂໍອະນຸຍາດແປັບໜຶ່ງ. ເຮົາໃສ່ຢູ່ນີ້ແມ່ນຊຸດຫຍັງເກາະ? ຊຸດຢູຄາຕະ. ອໍ ພິທີກອນບໍ່ຮູ້ ເປັນຂອງຍີ່ປຸ່ນເນາະ. ແມ່ນ ແມ່ນແລ້ວ ຊຸດຂອງຍີ່ປຸ່ນ. ຂໍຖາມແດ່ ເຮົາໃສ່ນີ້ ມັນສື່ເຖິງຫຍັງ? ສື່ເຖິງຄວາມເປັນເອກະລັກຂອງຄົນຍີ່ປຸ່ນ ເພາະວ່າຄົນຍີ່ປຸ່ນສະໄໝກ່ອນເຂົາເຈົ້າຈະໃສ່ແບບນີ້. ຂອບໃຈຫຼາຍໆ ຂອບໃຈຫຼາຍໆ. ເວົ້າຈັ່ງຊີ້ຊະ ພິທີກອນມາສວຍເກີນໄປເນາະ ມັນກໍເລີຍວ່າຄົນກໍເລີຍອາດຈະຫາຍໆໄປແດ່ ແລ້ວກໍບູດອາດຈະປິດລົງໂຕແດ່ ເພາະວ່າມັນໄດ້ຂາຍໝົດແລ້ວ. ເຂົາເຮັດມີຈຳນວນຈຳກັດ ແລະກະງານນີ້ມັນກໍມີແຕ່ມື້ດຽວເທົ່ານັ້ນ. ແຕ່ຢ່າງໜ້ອຍກໍຕ້ອງພະຍາຍາມເລາະໄປເບິ່ງເບິ່ງເນາະວ່າມັນມີຫຍັງແດ່. ນີ້ໆໆ ໂອ້ ຊື່ຮ້ານນີ້ອ່ານບໍ່ອອກແນ່ນອນ ພິທີກອນອ່ານບໍ່ອອກແນ່ນອນ. ມັນຊື່ຮ້ານຫຍັງ? ສະບາຍດີ. ຫຍັບເຂົ້າມາເບິ່ງ ເຮົາມາເບິ່ງອາຫານອີ່ຫຍັງກ່ອນນີ້. ເຮົາເອີ້ນເຂົ້າສາມຫຼ່ຽມເນາະ ເຂົາເອີ້ນຫຍັງເກາະ? ໂອນິກິລິ. ເຮົາເຂົ້າໄປມິນິມາດ ມິນິບິກຊີກະໄປຊື້ເຂົ້າສາມຫຼ່ຽມແດ່ ອັນນີ້ ຮ້ານເຮົາຊື່ຮ້ານຫຍັງເກາະ? ນິຮົງໂກະກັກກະ. ມືດແປດດ້ານເລີຍ ຮູ້ສຶກວ່າມືດແປດດ້ານເລີຍ. ຮ້ານເຮົາຂາຍຫຍັງ? ພວກເຮົາຈະມີໃນເມນູເຂົ້າ ແລ້ວກະເມນູພວກທອດ ແລ້ວກະມີພວກນ້ຳພ້ອມ. ອໍ ເຮົາລືມຖາມວ່າຊື່ຮ້ານມັນແປວ່າຫຍັງເກາະ? ອັນເມື່ອກີ້ເວົ້າໄປຫັ້ນ ຊື່ຮ້ານມັນແປວ່າຫຍັງ? ອໍ ຊື່ຮ້ານແມ່ນຊື່ຮ້ານວ່າພາກພາສາຍີ່ປຸ່ນ. ຝາກຮ້ານເຮົາ ຝາກຮ້ານເຮົາ ບໍ່ຝາກຮ້ານກະຝາກເຖິງກິດຈະກຳຄະນະອັກສອນສາດທີ່ຈັດມານີ້. ມາຊ່ວຍຊື້ອຸດໜູນຮ້ານຂອງພາກພາສາຍີ່ປຸ່ນແດ່ເດີ ແລະ ມາຮ່ວມກິດຈະກຳນຳພວກເຮົາແດ່ເດີ. ອໍ ສັ້ນໆ ງ່າຍໆ. ຊຸດອີ່ຫຍັງເກາະ? ອໍ ກິໂມໂນ. ເອົ້າ ເມື່ອກີ້ຄືຫຍັງລະເກາະ? ຢູຄາຕະອີ່ຫຍັງເກາະ? ຄາຕະ. ອໍ ມັນມີສອງແບບບໍ່? ສອງແບບ. ນີ້ເຮົາປຶກອີກແລ້ວ ປຶກອີກແລ້ວ. ມັນຕ່າງກັນຈັ່ງໃດ? ເຮົາຕ້ອງສັງເກດຈັ່ງໃດວ່າມັນຈຶ່ງຕ່າງກັນ? ຊຸດກິໂມໂນກໍຈະເປັນຄ້າຍໆ ແນວນີ້ເນາະ ແຕ່ວ່າຊຸດຢູກາຕະໃຫ້ມັນຈະໃສ່ໃນຍາມລະດູຮ້ອນຂອງປະເທດຍີ່ປຸ່ນ ເພາະວ່າເພິ່ນເອົາໄວ້ເບິ່ງງານບຸນບັ້ງໄຟໃນປະເທດຍີ່ປຸ່ນນັ້ນເອງ. ໂອ້ ຈັ່ງໃດກໍຂອບໃຈຫຼາຍໆ ຂອບໃຈຫຼາຍ ໆ ຂອບໃຈ. ເບິ່ງຢູ່ກ້ອງເປັນຈັ່ງໃດ ແຕ່ຕົວຈິງໜ້າຮັກເດີ. ຖ້າຄົນໂສດນີ້ໂປຣໂມດຕົວເອງເບິ່ງດູ ເພື່ອໃຫ້ເຮົາໄດ້ຂາຍອອກ.